ນີ້ກະເປັນມັນສວນທີໜຶ່ງເນາະ ໄດ້ອາຍຸ 1 ເດືອນກັບອີກ 11 ມື້ເນາະ. ເຮົາໄດ້ສີດປຸຍຢູເຣຍ 4600 ພົ່ນໃສ່ໂຄນຕົ້ນ ຫຼືວ່າລຳຕົ້ນເນາະ ເຮົາບໍ່ໄດ້ສີດໃສ່ໃບ. ກະຊິປະມານນີ້ເນາະ ງາມຢູ່ ແຕ່ກະມີຫຍ້າ ມື້ນີ້ກະມາຫຼົກຫຍ້າເນາະ. ນີ້ກໍອາກາດກະເລີ່ມຊິມີຝົນຊິຕົກແລ້ວ ກະຊິໄດ້ຢຸດເສຍຫຍ້າເທົ່ານີ້ເນາະ ລົມແຮງແລ້ວ. ຕອນນີ້ຕົ້ນມັນກໍຈະພຽງແອວແລ້ວເນາະ ກະຖືວ່າງາມເຕີບຢູ່. ເລີ່ມມີຮອຍດິນແຕກ. ຂ້ອຍກໍບໍ່ຮູ້ວ່າມັນໝາຍຄວາມວ່າຈັ່ງໃດ ມັນເລີ່ມເປັນຫົວບໍ ຫຼືວ່າຈັ່ງໃດ ຂ້ອຍກໍບໍ່ຮູ້ເນາະ. ໃຜຮູ້ກໍຄອມເມັນບອກແດ່ເດີ. ນີ້ເນາະ ໃນຕົ້ນນີ້ເລີ່ມມີຮອຍແຕກແລ້ວ ຫຼາຍໆຕົ້ນແລ້ວເນາະ ເລີ່ມມີຮອຍແຕກ.